ແມ່ນບໍ່? ແມ່ນອີ່ຫຼີບໍ່? ກອດໄດ້ຫອມໄດ້ບາຍໄດ້ເນາະ ແມ່ນບໍ່? ໄດ້ ບໍ່ເປັນຫຍັງ. ອັນຮີດຄອງຂອງເຂົາເຈົ້າເນາະ ເພິ່ນວ່າ ກອດໄດ້ບາຍໄດ້ ເປັນນັບຖືປະເພນີຂອງເພິ່ນເນາະ. ສະດວກສະບາຍ ແຕ່ນັ້ນບໍ່ໄດ້ເດ້ ຊົນນະ ໄຕຜູ້ນີ້ ໄກ່ຈຳພອນ. ອັນນີ້ແບບວ່າໄຕອັນນັ້ນ ເຮົາເຫັນນີ້ໄຕເມືອງພີນ. ເຂົາຈະເອົາໄວ້ຢູ່ນອກບ້ານເດ້ທຸກຄົນ ເຫັນບໍ່? ເລົ້າເຂົາເຈົ້າເດ້ນີ້ ໄວ້ຢູ່ນອກບ້ານນີ້ເນາະ. ມັນເປັນປະເພນີຂອງຊົນເຜົ່າມັງກອງເນາະ ຊົນເຜົ່າຕາໂອ້ຍ. ເປັນປະເພນີຂອງເຈົ້າເນາະ. ແມ່ພັນມາເລີຍນີ້ເນາະ ແມ່ພັນມາເລີຍນີ້. ທັກທາຍສະບາຍດີ FC ທຸກຄົນນະ ຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານຄືເກົ່າເຊັ່ນເຄີຍພີ່ນ້ອງ. ພາພີ່ນ້ອງມາຕິດຕາມຮັບຊົມທີ່ເຂດຊົນນະບົດເນາະ ທີ່ຫ່າງໄກຈາກຕົວເມືອງນະທຸກຄົນ. ວິຖີຊີວິດປະຈຳວັນຂອງຊາວບ້ານເຂດນີ້ເນາະ ເຂົາກະຫາຢູ່ຫາກິນຕາມທຳມະຊາດເນາະ. ເປັນຊາວບ້ານແປເຂົາແບບທຳມະດານະທຸກຄົນນະ. ເຮືອນຫຼັງນີ້ເນາະ ຖືວ່າອຸດົມສົມບູນທຸກຄົນເນາະ ພາຍໃນບ້ານນີ້ທຸກຄົນເນາະ. ເຂດຊົນນະບົດເຂົາເຈົ້ານິໄສຊີວິດແບບລຽບງ່າຍເນາະ. ການຫາຢູ່ຫາກິນກະລົງເຊເນາະ ຕາມເຊນະທຸກຄົນ. ໂອ້ ເຮືອນຫຼັງນີ້ຖືວ່າໃຫຍ່ເດ້ ໄດ້ມີທຸກຄົນເດ້ທຸກຄົນເນາະ. ເຂົາເຈົ້າກໍຕຳຫູກນະ ຕຳຫູກນະທຸກຄົນເນາະ. ລ້ຽງງົວລ້ຽງຄວາຍ ເອົາໄປລ່າມເນາະ ແຕ່ລະມື້ຕ້ອງໄດ້ໄປນຳນະທຸກຄົນນະ ເພາະວ່າມັນນັ້ນເນາະ ມັນໄດ້ລ່າມໄປນຳເນາະ ເພາະວ່າມັນຍະນສວນມັນເຂົາເຈົ້ານະ ນ້ອງນະ ເນາະ. ສວນຜັກເຂົາເຈົ້ານີ້ງາມໆ ບັດຄ່ຳໆ ແລ້ວກໍໄລ່ມາຜຸເນາະ ເຊົ້າກໍເອົາໄປລ່າມເນາະ. ໝູ່ບ້ານເຂົາເຈົ້າເນາະ ຖ້າເປັນເຂົ້າໄຮ່ ເຂົາຈະເອົາໄວ້ຢູ່ນອກບ້ານເດ້ທຸກຄົນ ເຫັນບໍ່? ເລົ້າເຂົາເຈົ້າເດ້ນີ້ ໄວ້ຢູ່ນອກບ້ານນີ້ເນາະ. ມັນເປັນປະເພນີຂອງຊົນເຜົ່າມັງກອງເນາະ ຊົນເຜົ່າຕາໂອ້ຍ. ເປັນປະເພນີຂອງເຈົ້າເນາະ ໃຫ້ທຸກຄົນເນາະ. ຫຼາຍໆຄອບຫຼາຍຄົວເນາະ ເຂົາເຈົ້າມາໄວ້ພີ້ເນາະ ແຕກຕ່າງກັນໄດ໋ທຸກຄົນເນາະ. ແຕ່ລະບ່ອນແຕ່ລະບ່ອນບໍ່ຄືກັນໄດ໋. ອັນນີ້ເປັນເລົ້າເຂົ້າເຂົາເຈົ້ານະ ເລົ້າເຂົ້າເຂົາເຈົ້າເນາະ ຈະໄວ້ຢູ່ນອກບ້ານນະທຸກຄົນນະ ເນາະ. ແຕກຕ່າງກັນໄດ໋ທຸກຄົນເອີຍ. ບໍ່ ເລົ້າເຂົ້າເຂົາເຈົ້າເນາະ ເຂົາຈະເອົາໄວ້ຢູ່ນອກບ້ານເດ້ທຸກຄົນ. ມັນເປັນປະເພນີຂອງເຂົາເຈົ້າເນາະ ເຂົາຈະໃສ່ເຂົ້າໄຮ່ເນາະ ຖ້າເປັນເຂົ້ານາກະ ເຂົາກະໄວ້ຢູ່ໃນບ້ານຄືກັນນະເນາະ. ແຕກຕ່າງກັນເດ້ທຸກຄົນ ແຕ່ລະໝ່ອງແຕ່ລະບ່ອນເນາະ ບໍ່ຄືກັນເນາະ. ໝາກໍໝາເຫົ່າແລ້ວເດ້ທຸກຄົນ. ເຈົ້ານີ້ສ່ວນຫຼາຍເຂົາເຮັດໝັນເນາະ ໝັນເຂົາເປັນລາຄາເນາະ ຄວາຍອັນນັ້ນເນາະ. ໂອ້ ໄດ້ໂຮງສີແລ້ວທຸກຄົນ ເຮືອນຫຼັງນ້ອຍໄດ້ໂຮງສີແລ້ວເນາະ ຕຳຫູກເນາະ. ນີ້ ໝູລ້ຽງແບບທຳມະຊາດເນາະທຸກຄົນ ບັກໃຫຍ່ ແມ່ພັນມາເລີຍນີ້ເນາະ ແມ່ພັນມາເລີຍນີ້. ໄປລົງອາບນ້ຳບໍ່? ຫຼືວ່າແລ້ວເລີຍເດ້. ສະເຂົາເຈົ້ານີ້ທຸກຄົນນີ້ ສະຕຳເຂົ້າເຂົາເນາະ. ເອົາມາຫຼິ້ນ ຄືແມ່ນເຂົາມາຫຼິ້ນເນາະ. ລາວຍ່າງກິນນະ ນະ. ເນາະ ເປັນໝູ່ບ້ານທີ່ລຽບງ່າຍນະທຸກຄົນນະ. ແບ້ກໍ ເຂົາກໍໄດ້ລ່າມເດ້ທຸກຄົນເດ້. ເນາະ. ຂົາຍັງຕຳເຂົ້າຢູ່ ແຕ່ສະໄໝນີ້ເຂົາໃຊ້ຄົກຫີນແລ້ວທຸກຄົນ ໃຊ້ຄົກຫີນນີ້ເນາະ. ຄົກໄມ້ກໍມີຢູ່ ແຕ່ວ່າຄົກຫີນມັນແລະໄວນະ ເຂົາວ່າ ບໍ່ ສະເຂົາເຈົ້າເນາະ ຕ່າງກັນພີ່ນ້ອງ. ໃກ້ຫຸບເຂົາຢູ່ເນາະ ມັນເປັນໂນນພູໄດ໋ນີ້ ໝູ່ບ້ານເຂົາເຈົ້າເນາະ. ສ່ວນຫຼາຍເຂົາຈະຫາພື້ນໄວ້ຫຼາຍໆ ຄ່ຳໆເຂົາມາແຕ່ລ້ຽງງົວລ້ຽງຄວາຍ ເຂົາຈະແບະມາເນາະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ຢູ່ບ້ານມື້ນີ້ເນາະ ລາວພັກຜ່ອນຢູ່ບ້ານນະ ເຖົ້າເນາະ ພັກຜ່ອນຢູ່ບ້ານພີ່ນ້ອງ. ໂອ້ ໝູ່ບ້ານ ງົວຄວາຍເຂົາເຈົ້າມາແລ້ວ ນີ້ໄດ້ເຮືອນຫຼັງໃຫຍ່ແລ້ວໄດ໋ທຸກຄົນເດີ. ໂອ້ ສາວອາບນ້ຳແລ້ວນະພີ່ນ້ອງ. ນີ້ໄດ້ໂຮງຮຽນແລ້ວເນາະ ມັນຈະມີແຕ່ໂຮງຮຽນປະຖົມເນາະ ໝູ່ບ້ານນີ້ເນາະ ເຫຼືອແຕ່ໂຮງຮຽນປະຖົມເນາະ. ເນາະ ເຂົາເຈົ້າອາບນ້ຳ ຜູ້ບໍ່ໄດ້ລົງອັນນັ້ນເນາະ ອາບນ້ຳ ເອົາມາແຕ່ໄຮ່ແຕ່ນາ. ໄຮ່ແຕ່ນາເນາະພີ່ນ້ອງ. ສ່ວນຫຼາຍເຂົາເຈົ້າຕຳຫຸໄດ໋ນີ້ເນາະ. ເຫຼືອອາບນ້ຳບໍ່ນະ? ບໍ່ໄດ້ລົງອາບນ້ຳເຊບໍ່? ໂອ້ ມາແຕ່ໃສ ມາແຕ່ໄຮ່ບໍ່? ມາເລື່ອຍໄມ້ ເລື່ອຍໄມ້. ໂອ້ ມາແຕ່ເລື່ອຍໄມ້. ຄືເອົາຕັ້ງອອກບໍ່? ແນວຄ້ຳມັນ ຄ້ຳລົດ ຄ້ຳມັນບໍ່ດີແລ້ວເນາະ. ເລືອກຜູ້ສາວຄືບໍ່ຕຳເລີຍນະ. ຕຳຫຸໂຕ ໂອ້ຍ ແພ້ຊິນເນາະ ຍາກຂະໜາດເນາະ. ແມ່ນຫຍັງອັນນີ້ ມາເບິ່ງລາຍນີ້ບໍ່ນີ້? ລາວມາເບິ່ງແມ່ສອນນີ້ບໍ່? ໂອ້ ຫຼາຍນະ ຫຼາຍສີໄມ້ລາຍມືຂະໜາດໃດທຸກຄົນເອີຍ. ຕຳແຜ່ຊິນເນາະ ເປັນລົດໄຖນາ ໃຊ້ໃນການລາກແກ່ເນາະ. ສ່ວນຫຼາຍໂຄ້ງມັນຈະໄປກ່ອນດຸນນີ້ທຸກຄົນ ໄຖນາເນາະ. ເຂົາເຈົ້າຈະຕຳທຸກວັນເດ້ ອັນຕຳເນາະ ເຄີຍ ຊິນເຄີຍຂອງເພີມັນ. ໂອ້ ມັນແຕ່ຕັດໄມ້ເນາະ ເມີຍໆ. ຄ່ຳມາບໍ່ໄດ້ລົງຫາປາບໍ່? ບໍ່. ເຂົາເຈົ້າບໍ່ໄດ້ສູ່ຫາບໍ່ດຽວນີ້? ບໍ່ມີປາ. ປາບໍ່ມີແລ້ວເນາະ. ເປັນແລ້ວບໍ່ ຜູ້ສາວນີ້ເປັນແລ້ວບໍ່? ຕຳເປັນແລ້ວບໍ່ນີ້? ການຊິນເຄີຍເນາະ ຜູ້ບໍ່ເປັນກໍບໍ່ເປັນໄດ໋ ຕຳຫຸນີ້ທຸກຄົນເດ້ ມັນບໍ່ໄດ້ເປັນງ່າຍໆເນາະ ເພາະວ່າມັນຍາກເນາະ ມັນເຮັດຫຼາຍນະ ເກັບຫຼາຍຍາກ. ຊິນອັນນີ້ ອັກເຂົາເນາະ. ແລ້ວມາເປັນຊິນນີ້ບໍ່? ຍາກອີ່ຫຼີເນາະ. ຍາກ ຍາກອີ່ຫຼີ ມັນຍາກນຳຫຼາຍມັນນີ້ແຫຼະ. ຕຳນະແມ່ ຜູ້ສາວຄືບໍ່ຕຳນະ? ອັນນັ້ນ ບໍ່ ເອົາມາຈິ ເອົາມາ ກຳລັງເກັບຫຼາຍ ເບິ່ງຢູ່ຜູ້ສາວກໍໄດ້ ບາງເຊົ້າຂີ້ອາຍຜູ້ສາວ ເປັນໄຂ້ ເພິ່ນບໍ່ສະບາຍບໍ່ນີ້ຜູ້ສາວນີ້? ເອົາ ລາວເປັນຫຍັງລະ? ໄຂ້ຫວັດ? ເປັນຫວັດ ບໍ່? ມີບໍ່ຢາ ພໍໄດ້ແມ່ ໝານ້ອຍນີ້ ມາເລັງນີ້ຄັກເດີນີ້ ດອກຊື່ດອກ. ຕຳເປັນບໍ່ເຈົ້າກະ? ຕຳເປັນບໍ່? ເອົາຜູ້ສາວ ຊື່ໄດ້ເລີຍຜູ້ສາວນີ້ ນາງຄຳ ສາວຄຳ ນາງຄຳ. ບໍ່ໄດ້ໄປຕັກນ້ຳກິນບໍ່ຜູ້ສາວ? ອັນເປັນຫວັດເປັນໄຂ້ ມີແຫຼະ ເຮົາກະ ມີຢາກິນ ມີຢາ. ລູກສາວດຽວບໍ່ແມ່ເຖົ້າ? ຮະ? ລູກສາວດຽວບໍ່? ແມ່ໄປເຊ ລາວກໍຮູ້ຢູ່ຕິ ພາສາຜູ້ໄທເຂົາເວົ້ານີ້ ຜູ້ສາວຮູ້ຢູ່ບໍ່? ຮະ? ບໍ່ຮູ້ ບໍ່ຮູ້. ຟັງນີ້ເຂົ້າໃຈຢູ່ ແຕ່ເວົ້ານຳບໍ່ໄດ້ບໍ່? ເອົາ ເຮັດແລ້ວຊິເຂົ້າໃຈກັນຊັ້ນ ຢູ່ນຳກັນນີ້ເຂົ້າໃຈກັນ. ລາວນີ້ກໍເປັນແລ້ວເນາະ ແຕ່ລາວບໍ່ສະບາຍຊື່ໆເນາະ. ສາວຄຳ ສາວຂີ້ອາຍທຸກຄົນ ໄປແລ້ວ ນາງຄຳ ນາງປະເຊ ນາງອາເຕັມ. ໂດຍ ບໍ່ທັນສ້າງຄອບຄົວບໍ່ນະ? ເອົາຜົວແລ້ວ? ບໍ່ ຍັງບໍ່ທັນໄດ້. ສາວງາມປະຈຳໝູ່ບ້ານເນາະ. ໂອ້ຍ ຍັງຊິໄດ້ສາວງາມຊ່ຳນັ້ນ. ນີ້ແຫຼະວິຖີຊີວິດຂອງເຂົາເຈົ້າເນາະ ເຂົາຕຳຫູກໄດ້ທຸກຄົນ. ຜູ້ໄທເຂົາເອີ້ນວ່າຫູກເນາະ ພາສາລາວເທິງເຂົາເອີ້ນເດີ ພາສາບລູນີ້ ພາສາບລູຈັນຕານ ຈັນຕານ. ຈັນຕານນະ ເຮັດໄປນຳເດີ ເຮົາກໍບໍ່ເປັນນະ. ພາສາບລູຊິນຈອກ. ເອົາ ຫຼາຍພາສາແຕ່ເຮົາຊິຈື່ບໍ່ບາດນີ້. ໂອ້ຍ ໄດ້ຈັກປັ່ນເຂົ້າເລີຍທຸກຄົນເລີຍ. ຜູ້ສາວກໍປົບປະແລ້ວເນາະ ລາວອາຍ ລາວບໍ່ສະບາຍ. ອ້າວ ມາແຕ່ໃສນີ້? ມາຫຼິ້ນ. ຖ້າເປັນອັນໃຜມີນາເນາະ ຈະເຮັດອັນເລົ້າຢູ່ໃນບ້ານໄດ້ທຸກຄົນເນາະ. ບ້ານເຂົາເຈົ້າເນາະ ຊົນເຜົ່າມັງກອງເນາະ. ມັນກະມີຄວາມສຸກໄປອີກແບບເນາະ ເຮັດຢູ່ເຮັດກິນຕຳ ເຂົາຍັງໃຊ້ວິທີແບບດັ້ງເດີມເນາະ ຕຳເຂົ້າຢູ່ໄດ໋ທຸກຄົນ. ແລ້ວກະໄກ່ກະໄດ້ກິນນຳເນາະ ສະບາຍ ສະດວກສະບາຍໄປຄົນລະຢ່າງເນາະ. ໂອ້ ເຮັດກິນໄປເລີຍເດ້ນີ້ ໜຸ່ມອາບັງ ໄດ້ອາບັງ ຫາມາແຕ່ແຄມເຊເລີຍເນາະ. ໂອ້ ໃຄແຕ່ໄດ້ນ້ຳປະປາເນາະ. ແຄມເຊ. ຄືຊິຜ່ານແລ່ນມານີ້ເນາະ. ກຳລັງເຮັດຢູ່ເຮັດກິນເດ້ ຍາມຄ່ຳໆ ນ້ອງທຸກຄົນເນາະ. ໂອ້ ມີຫຍັງອັນນີ້ນະ? ອັນນີ້ນະ ມີຫຍັງອັນນີ້ນະ? ເຂົາເອີ້ນອີ່ຫຍັງນີ້? ນີ້ໆໆ ນີ້ນະ ນີ້ເຫຼັກນີ້ນະ ປາງລະເບີດບໍ່? ຊິ້ນສ່ວນລະເບີດ. ໂອ້ຍ ໄດ້ປະໂຫຍດແທ້ເນາະ ເອົາມາເຮັດແຄ່ຜັກເນາະ ເຮັດແຄ່ຜັກ. ໂອ້ ໄປຫາເອງບໍ່ໜໍ່ໄມ້ນະ? ຫາເອງ. ດົງເຍີເລີຍເນາະ ຍາມນີ້ກໍໄດ້ດົງເຍີເລີຍ ໃຫຍ່ ດົງໃຫຍ່ຫັ້ນນະ. ເຕີ ດົງດີກໍພໍແກງເລີຍ ຊິແກງແລ້ວເນາະ. ເອົ້າ ມີຫຍັງ ມີທັງໂຮງສີ ມີທັງອັນນັ້ນເນາະ ອັນນີ້ຫຼາຍແນວເຮັດ. ບາງເທື່ອກໍສີນຳໄດ໋ທຸກຄົນ ກັບຕຳນຳພ້ອມນີ້ເນາະ. ເຈົ້ານີ້ຕຳຫູກເກືອບວ່າຄູ່ເຮືອນເນາະ ໝູ່ບ້ານນີ້ເນາະ. ມັນອັນຍັງບໍ່ຮ້ອນຄັກປານໃດ ເຂົາເຈົ້າເອົາມາໝົດແລ້ວ ອັນງົວນະພີ່ນ້ອງ ເຂົາເອົາໄປລ່າມ ເອົາໄປເລ້ງເນາະ ນຳແຕ່ລະມື້ເນາະ ເອົາມາໝົດແລ້ວພີ່ນ້ອງເນາະ. ຈື່ເຮົາຢູ່ບໍ່ແຫຼະ? ຢູ່ນີ້ເຮີເຈົ້າເນາະ. ມື້ໄປນັ້ນ ມື້ນັ້ນເດ້ ໄປແລ້ວບໍ່ເຫັນນະ. ຈື່ເຮົາບໍ່? ບໍ່ຈື່ບໍ່? ບໍ່ຢາກຈື່ ຈື່ ຄືເຄີຍເຫັນມັນເວົ້າ ເຄີຍເຫັນ. ອ້າວ ຖາມໝູ່ບ້ານນີ້ ຜູ້ສາວຫັ້ນ ເຂົາກອດໄດ້ບາຍໄດ້ບໍ່ ຊັ້ນເດ້? ຈື່ນະ ໄດ້ບໍ່? ໄດ້ ໄດ້ ສະບາຍເນາະ ຄະແນນລືມເຂົາເນາະ. ໂອ້ຍ ໄປລືມແລ້ວ ຂີ່ລົດນຳກັນນະ ໄປເບິ່ງລະເບີດຢູ່ນານ. ແຕ່ເຮົາເຮັດວຽກຢູ່ນັ້ນ ບ້ານປູຕົງ ເຫັນດັງປະລາຍຫາຍກໍໄປ ຣຳໄປກ່ອຍເຮົາ. ເຮົາມັກ ເຮົາມັນຈະເປງຕຸການ ເພື່ອຢາກຈື່ວ່າ ເພື່ອຢາກຈື່. ໂຍ ຄັນບໍ່ມີຜູ້ພາໄປກໍພາຊິກາເນາະ ວ່າແລ້ວໄປໃຫ້ກອດໄດ້ບາຍໄດ້ວ່າ ແມ່ນບໍ່? ແມ່ນອີ່ຫຼີບໍ່? ກອດໄດ້ຫອມໄດ້ບາຍໄດ້ເນາະ ແມ່ນບໍ່? ໄດ້ ບໍ່ເປັນຫຍັງ. ອັນຮີດຄອງຂອງເຂົາເຈົ້າເນາະ ເພິ່ນວ່າກອດໄດ້ບາຍໄດ້ ເປັນນັບຖືປະເພນີຂອງເພິ່ນເນາະ. ສະດວກສະບາຍ ແຕ່ນັ້ນບໍ່ໄດ້ເດ້. ນັ້ນແຫຼະ ນັ້ນແຫຼະ ເວລາ ເຮືອນເພິ່ນຊະນີ້ນະ ເຮືອນພີ່ນ້ອງກັນບໍ່ນີ້ ຈຸໆກັນນີ້? ນີ້ ນີ້ຄືໆກັນນີ້ນະ ເຮືອນພີ່ນ້ອງກັນບໍ່? ອັນນີ້ລະເຮືອນເຈົ້າ? ນີ້ເຮືອນເຈົ້າ ເຮືອນເຮົານີ້. ອັນນີ້ເປັນເຮືອນຄົວບໍ່ຊະ? ແມ່ນແຫຼະ. ໂອ້ຍ ພໍຢູ່ພໍກິນແລ້ວຊັ້ນນີ້ກໍຄັກແຕ່ໄດ້ນ້ຳປະປານີ້ແຫຼະທຸກຄົນເນາະ. ໂຄງການເພິ່ນຊ່ວຍເຫຼືອເດ້ ໂຄງການ ພໍໄດ້ນ້ຳປະປາ ໂຄງການຊ່ວຍເຫຼືອເຈົ້າ. ຫາຢູ່ຫາກິນແບບທຳມະຊາດນີ້ເນາະ ໄປຫາກິນນັ້ນ ຫາໜໍ່ໄມ້ ລ້ຽງແບ້ ຫາໜໍ່ໄມ້. ລ້ຽງແບ້ໄປນຳເນາະ ຕອນນີ້ລ່າມເດ້ ຢ່າມັນກິນມັນຕົ້ນເຂົາເນາະ. ກິນມັນຕົ້ນກໍເພິ່ນຍິງທ້ອງອີເວນນີ້ບາດນີ້ ທ້ອງຕາຍ. ຕັນໝາມັນຈະຂຶ້ນມາເດ້ ໝານ້ອຍຈະຂຶ້ນ ເກີນຕາຍເພື່ອໄປເນາະແອນ. ຜ່ານເລ່ນແລ້ວໝານີ້ເນາະ ພໍໄດ້ກິນບໍ່? ເຄີຍລອກລະເບີດ ອາບແລ້ວລະເບີດ ໄປລະເບີດ. ຍັງ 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 ເຈົ້າໄປ ແມ່ອາບເລີອັນ ແມ່ອາບເລີອັນ. ຂຶ້ນໄດ້ສະບາຍເນາະ ມັນເຄີຍຂຶ້ນແລ້ວທຸກຄົນ. ຂອບໃຈຫຼາຍໆ ຫຼາຍເດ້ບ້ານເຂົາເຈົ້ານີ້ທຸກຄົນ ມັນສະດວກສະບາຍເນາະ ເຂົາຈະຫາພື້ນມາໄວ້ໄດ໋ ຫາພື້ນມາໄວ້ພີ່ນ້ອງ ບາງບ່ອນບາງບ່ອນຍັງຕຳເຂົ້າເນາະ ເຂົ້າຕຳນ້ຳ. ໂອ້ ສວນຜັກເນາະ ເຂດຊົນນະບົດເຂົາປູກຜັກກິນເອງເດ້ທຸກຄົນ ງາມນີ້ເນາະ ງາມເລີຍທຸກຄົນເລີຍນີ້. ເຈົ້າຍ່າງມາ ມາເຮົານອກເນາະ. ລາວຕາກເຂົ້າໄດ້ທຸກຄົນ ຕາກເຂົ້າກຽມໄວ້ສີໄວ້ຕຳເນາະ ໄວ້ຕ່າງເນາະ. ຫຼືຜັດເຂົ້າບໍ່? ຜັດເຂົ້າໄວ້ຕຳບໍ່? ເຂົ້າໄຮ່ເດ້ທຸກຄົນເນາະ ເມັດມັນຈະຕ່າງໆເນາະ. ໂອ້ ຜູ້ນ້ອຍນີ້ກໍຊ່ອຍແມ່ໄດ້ເດ້ນະ. ອັນນີ້ຊົນນະບົດເນາະ ເຂົາເຈົ້າດຸໝັ່ນທຸກຄົນ. ໂອ້ ໄປຫຼິ້ນເນາະ ຄິດວ່າຊ່ອຍແມ່ ໄປຫຼິ້ນຊ້ຳ. ຜັດເຂົ້າໄວ້ຕຳເນາະ ຕຳມາແລງໄວ້ມື້ເຊົ້າເດີທຸກຄົນ. ຜັດໃສ່ກະດົງເນາະ ຄືກະພ້າເນາະ ມີກະຕ່າງນີ້ແຫຼະ. ໂອ້ ເຮັດກິນຈັ່ງໃດ ທາງລາບປາບໍ່ ພວກເນາະ ກວ້າງເນາະ ໝູ່ບ້ານນີ້ເນາະ. ຜັດໄດ້ເຄິ່ງແທ້ເລີຍທຸກຄົນ. ບໍ່ແລ້ວແຫຼະ ເອົາໄປເຢບໄປຕຳອີກບໍ່ ໂຕນີ້ນະ ໂຕມັນນີ້ນະ. ໂອ້ ຫຼາຍຂັ້ນຕອນນະທຸກຄົນ ເພື່ອຈະໄດ້ກິນເຂົ້າ ເບິ່ງເອົາພີ່ນ້ອງ. ງ່າຍເດ້ນີ້ເນາະ. ເອົາ ເລາະໄປອີກພີ່ນ້ອງ. ໂອ້ ແຖວນີ້ກໍເຂົາຍັງທະຢາງໂບງເນາະ ທະຢາງໂບງກັນໄດ້ ເຫັນອັນໄມ້ຢາງໂບງເນາະ. ນີ້ກໍນັ່ງຊຸມແຊວກັນເນາະ. ຕຳຮູບນີ້ເກືອບວ່າຈະຄືໂຄຫຼັງເຮືອນເນາະ. ໂອ້ ພັກເຮັດໄປເລີຍນີ້. ເອົາ ມາ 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 ເລີຍ ເລີຍ. ເອົາ ຈັກໜ້ອຍ ນີ້ ຄວາຍເຜືອກທຸກຄົນ ງາມຫຼາຍເນາະ ເພິ່ນເອົາມາລ້ຽງເນາະ. ເພາະວ່າມັນ ອັນ ເຂົາເຮັດສວນມັນຫຼາຍ ມັນກໍບໍ່ຈະພີໄປເລີຍເນາະ ເພິ່ນມັນຫຼາຍເນາະ ເນາະ. ເຄາະໄກ່ນີ້ ພີ່ນ້ອງມາແວ່ມາຫາເນາະ ຈະ ເອົາ ຈະບລັອກໄດ້ກໍວ່າໄດ້ ພັນບໍ່ໄດ້ ໄດ້ພັນຍາວ ແລ້ວກໍມັນເລີຍເນາະ. ດອກມາຢາມນີ້ ດອກມາຢາມ ດອກມາຢາມ ຢູ່ເມືອງເວລະພຸ້ນ ກາຍເມືອງເວລະໄດ້ ພຸ້ນເລີນີ້ນະ. ແມ່ນລະ ມາທາງວິລະບູລີ. ແຕ່ມັນແຕ່ວິລະບູລີພຸ້ນ ຂ້ອຍຢູ່ອັນສະພອນພຸ້ນຂ້ອຍ. ດຽວກ່ອນເດີ. ໂດຍ ພຸ້ນເນາະ ທາງເມືອງຊອນພຸ້ນຫວາ ດົງເຫັນນີ້. ກາຍພຸ້ນອີກເນາະ ຕໍ່ດົງເຫັນເດ້. ຕໍ່ດົງເຫັນ ເມືອງຊົນນະ ໄຕພຸ້ນອີກ. ໄກຈຳພອນ. ອັນນີ້ແບບວ່າໄຕ ອັນນັ້ນດົງເຫັນນີ້ ໄຕເມືອງພີນ. ເວົ້າຫຍັງເຮົາ ຄວາມຈົບງາມເນາະ ທີ່ເຂົາປະເພນີດີງາມພີ່ນ້ອງ. ຮູ້ບໍ່ ພາສາລາວຖືກບໍ່? ບໍ່ເນາະ. ໂອ້ ໄດ້ຄັບ ຍອມ ບໍ່ພຽງ ລາວເຮົາຄືກັນໝົດ. ຄົນລາວ ເຮົາເວົ້ານີ້ ຄົນລາວຄືກັນ ຊິເຂົ້າໃຈຕິເຈົ້າ. ເຂົ້າໃຈ ເຈົ້າເວົ້າມາແລ້ວ ແຕ່ວ່າເຮົາແບບວ່າໃຫ້ນັ້ນນະ ລູກກໍເວົ້າພາສານັ້ນ ພວກເຮົານີ້ຈັກຮູ້ຈັກບໍ່ ແຕ່ວ່າລູກເວົ້ານັ້ນນະ ພໍ່ຮູ້ເລີຍ. ເຮົາໜູບາງຄຳໄປຊື່ ບາງຄຳບາງລື. ນີ້ແຫຼະ ຄວາມຮັກຄຳແພງພີ່ນ້ອງເນາະ. ເຮົາຈະເວົ້າລາວເຖິງ ມັນເຖິງໝົດ ຮູ້ຈັກໝົດ ແຕ່ວ່າຮູ້ຈັກຄວາມລາວຢູ່ ແຕ່ວ່າຄວາມ ແຕ່ເຮົາເວົ້າພາສາດອກໜຶ່ງສອງຄົນ ແຕ່ເຮົາກໍຍັງຖືກ ບໍ່ຖືກກັນນີ້ເດ້ ພາສານີ້ ບໍ່ຄືດຽວບໍ່? ບໍ່ຄືແຫຼະ. ບໍ່ ພາສາແຖວນີ້ ເຮົາຄົນເຂົ້າໃຈບ່ອນບໍ່ໄດ້ ເຮົາພາສາເຮົາຄືພາສາຄົນໂຕຍ. ອັນນັ້ນຕາໂອ້ຍ ທາງນີ້ເດ້ຊະ ພຸ້ນ ເຂົາ ລຸຍຕາ ມັງກອງ ມັງກອງ ເອົ້າ ມັງກອງກັບຕາໂອ້ຍກໍບໍ່ຄືກັນບໍ່? ຕ່າງກັນ. ເຂົາເອີ້ນອັນອີຫຍັງຊັ້ນ ອັນນີ້ນະ ຕາໂອ້ຍບໍ່ ບ້ານນີ້ນະ? ບໍ່ແມ່ນ ຕາໂອ້ຍ ຫຼືມັງກອງ? ຊົນເຜົ່າມັງກອງຄືກັນເນາະ ແຕ່ຄວາມນັ້ນມັນ ບໍ່ແມ່ນວ່າຊົນເຜົ່າກໍຕ່າງກັນເນາະ. ເຜົ່າມັງກອງເດ້ມາ ມັນຕ່າງ ຕິດກັບຕາໂອ້ຍ. ເວົ້າພາສາຕາໂອ້ຍ ບໍ່ແມ່ນ ບໍ່ເວົ້າດອກພາສາມັງກອງ ແຕ່ວ່າເຜົ່າມັງກອງເຂົາເວົ້າ ເອີ້ນ ບໍ່ ເຂົາວ່າໝູ່ບ້ານນີ້ ເວລາລົງຜູ້ແຊຜູ້ສາວນະ ກໍບາຍໄດ້ບໍ່? ແມ່ນອີ່ຫຼີບໍ່? ໄດ້ ໄດ້ເນາະ ໄດ້ ຄະແນນລຶ້ງເຂົາກ່ອນໄດ້ເນາະ. ໄດ້ກ່ອນນະ. ມາຈັກຄົນ ນ້ອງຈະມາຈັກຄົນ? ມາຜູ້ດຽວນະ ຊ່ຳ ມາພາຍຢູ່ ມາ